ເຈົ້າ ສະບາຍດີເນາະ ມື້ນີ້ມາພົບກັບລາຍການພາສໂກລາວພາທ່ຽວເນາະ ຖືວ່າມື້ນີ້ກໍເປັນລາຍການອີກລາຍການໜຶ່ງເນາະ ທີ່ພາຄະນະທີມງານເຮົາມາທ່ຽວທີ່ນະຄອນພະນົມເນາະ ແຕ່ວ່າກໍມີຫຼາຍຈຸດຫຼາຍບ່ອນແຫຼະ ແຕ່ວ່າຕອນແລງຖືວ່າເປັນລາຍການສຸດທ້າຍທີ່ເຮົາໄດ້ພາກັນເດີນທາງມາເບິດມື້ນີ້ເນາະ ແລະ ມື້ນີ້ເຮົາກໍຊິມາສຳພາດເນາະ ຄະນະທີມງານຂອງເຮົາທີ່ໄດ້ເດີນທາງນຳການທ່ຽວມື້ນີ້ເນາະ ວ່າເພິ່ນຊິມີຄວາມຮູ້ສຶກແນວໃດເນາະ ເຮົາກໍຊິມາສອບຖາມກັບເພິ່ນໃນມື້ນີ້ເນາະ ສະບາຍດີອາຈານເນາະ ແນະນຳຊື່ວ່າ ຊື່ຈັ່ງໃດ ມາແຕ່ໃສເນາະ ລັກສະນະອາຈານ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ກໍລະກັນ ໄຊຍະບານເນາະ ສຳລັບບ້ານເກີດເມືອງນອນນີ້ ຢູ່ບ້ານຫ້ວຍນ້ຳ ເມືອງຈຳປາສັກ ແຂວງຈຳປາສັກ ສຳລັບການໄດ້ເຂົ້າມາຢູ່ໃນບໍລິສັດພາສໂກລາວເນາະ ຄັ້ງນີ້ກໍຮູ້ສຶກວ່າປະທັບໃຈ ແລະ ກໍດີໃຈຫຼາຍ ເພາະວ່າການໄດ້ເຂົ້າມາບໍລິສັດພາສໂກລາວ ນອກຈາກຈະໄດ້ຮຽນຮູ້ເນາະ ຕັ້ງແຕ່ການມີວຽກເຮັດວ່າຊັ້ນສະ ກໍຍັງມີໂອກາດໄດ້ມາທ່ອງທ່ຽວກັບບໍລິສັດເຮົາ. ຖືວ່າອາຈານໄດ້ມາຮ່ວມງານເຮົາ 2 ວັນເນາະ 2 ວັນເນາະອາຈານເນາະ. ເຈົ້າ ເຈົ້າ. 2 ວັນ ມີຄວາມຮູ້ສຶກເປັນຈັ່ງໃດທີ່ວ່າໄດ້ມາຮ່ວມກັບທີມພາສໂກລາວເຮົາ? ຮູ້ສຶກແບບປະທັບໃຈຫຼາຍເນາະ ປະທັບໃຈຫຼາຍ ເພາະວ່າເປັນຄົນທີ່ວ່າມັກທ່ຽວ ແຕ່ວ່າບໍ່ມີໂອກາດເນາະ ກະເປັນການເປີດໂອກາດເຈົ້າຂອງໄດ້ມາເປີດໂລກໃໝ່ກໍວ່າໄດ້ເນາະ ໄດ້ເຫັນສິ່ງຫຼາຍຢ່າງທີ່ວ່າຍັງບໍ່ທັນໄດ້ເຫັນວ່າຊະ ກະໄດ້ເຫັນຫຼາຍຈຸດຫຼາຍບ່ອນ. ຖືວ່າມານີ້ຖືວ່າໄດ້ເຫັນຫຼາຍຈຸດຫຼາຍບ່ອນເນາະ. ແມ່ນ. ໃນມານີ້ ໃນຊຸດນີ້ຫັ້ນ ຖືວ່າມາແບບຮູບແບບໃດ ມາຮູບແບບ ເຂົາເຈົ້າກະແມ່ນຮ່ວມເຮັດທຸລະກິດ ກໍຄືເປັນຕົວແທນເນາະ ຕົວແທນປຸ໋ຍ ເອົາສິນຄ້າ ປຸ໋ຍຫຍັງ? ປຸ໋ຍເກົ່າກະເສດນາໂນເຈົ້າ. ອໍ ປຸ໋ຍເກົ່າກະເສດນາໂນເນາະ. ແມ່ນ. ມາແບບໃດ ຊື້ແບບໃດ ຈັ່ງວ່າໄດ້ມາຮ່ວມ ຫຼືວ່າເຮັດທຸລະກິດຮ່ວມກັນເລີຍ? ເຮັດທຸລະກິດຮ່ວມກັບນາຍທຶນຈັ່ງຊີ້ນະ ນາຍທຶນ ພຽງແຕ່ເຮົາແບບ ຄືຂ້າພະເຈົ້າເອງກະບໍ່ມີທຶນເນາະ ແລ້ວສຳລັບຜູ້ໃດທີ່ບໍ່ມີທຶນເນາະ ເວົ້າແບບຕົງໆເລີຍ ຄືບໍ່ມີທຶນ ແຕ່ວ່າເຮົາໜ້າທີ່ກໍຄືເອົາຄວາມຮູ້ຄວາມສາມາດໄປໃສ່ລົງພື້ນທີ່ ແຕ່ວ່າມີນາຍທຶນໃຫ້ ນາຍທຶນໃຫ້ເຮົາລົງທຶນນະ ເຮົາກໍເກັບເອົາເລີຍ ແລ້ວກໍເປັນໂປຣທ່ຽວຂອງເຮົາ. ອໍ ສະແດງວ່າບໍ່ໄດ້ລົງທຶນຫຍັງເລີຍເນາະ? ບໍ່ໄດ້ລົງທຶນຈັກກີບເລີຍ. ແຕ່ວ່າໄດ້ ໄປງ່າຍບໍ່ ໄປງ່າຍບໍ່ ຢູ່ອັນໃນພາສໂກລາວ? ງ່າຍ ງ່າຍເນາະ ສຳລັບຜູ້ໃດທີ່ມີທຶນມີຮອນຢູ່ແລ້ວ ກໍຍິ່ງເປັນການງ່າຍເນາະ ເພາະວ່າເຮົາຊື້ປຸ໋ຍໃຊ້ຢູ່ແລ້ວນະ ຊື້ປຸ໋ຍໃຊ້ພຽງແຕ່ 2 ໂຕນຈັ່ງຊີ້ ກໍສາມາດໄປທ່ຽວໄດ້. ແນ່ ຖືວ່າ 2 ວັນທີ່ທາງທ່ານໄດ້ເດີນທາງມານີ້ເນາະ ກໍຖືວ່າໄດ້ຮ່ວມກັນ ຮ່ວມກັບທີມງານເຮົານີ້ ຄວາມຮູ້ສຶກ ເອົາພົ້ນເດັ່ນ ເອົາຄວາມຮູ້ສຶກອັນພົ້ນເດັ່ນ. ຄວາມຮູ້ສຶກພົ້ນເດັ່ນເນາະ ນອກຈາກການທ່ອງທ່ຽວແລ້ວ ກໍຄືໜຶ່ງ ເຮົາໄດ້ແລກປ່ຽນບົດຮຽນນຳກັນ ຈາກຫຼາຍໆທ່ານເນາະ ທີ່ເປັນສະມາຊິກຂອງບໍລິສັດ ກໍຄືຫຼັງຈາກທີ່ເຮົາໄດ້ລົງວຽກ ຫຼາຍໆຄົນກໍມີປະສົບການ ແລະ ແຊປະສົບການໃຫ້ເຊິ່ງກັນແລະກັນຫັ້ນນະ ໃນການລົງພື້ນທີ່ ແຕ່ລະຈຸດພົບບໍ່ຄືກັນ. ອາຈານເຫັນໂອກາດແດ່ທີ່ວ່າໄດ້ມາໃນ 2 ວັນ? ໂອກາດເນາະ ກະເຫັນຫຼາຍຈຸດຫຼາຍບ່ອນ ໂດຍສະເພາະກໍຄືການທ່ອງທ່ຽວເນາະ ເປັນການ ອີກຢ່າງໜຶ່ງເປັນການໂປຣໂມດເຈົ້າຂອງເອງ ແລ້ວກະໂປຣໂມດບໍລິສັດວ່າບໍລິສັດເຮົານີ້ເຮັດແທ້ທຳຈິງເນາະ ແລະ ເຮັດໃຫ້ລູກຄ້າ ຫຼືວ່າຜູ້ຊົມໃຊ້ຜະລິດຕະພັນ ໂດຍສະເພາະແມ່ນປຸ໋ຍເກົ່າກະເສດນາໂນຂອງເຮົາ ໄດ້ເຫັນຄວາມເປັນຈິງວ່າບໍລິສັດເຮົານີ້ໄດ້ມີການນຳພາທ່ອງທ່ຽວທີ່ແທ້ຈິງ. ຄືວ່າບໍລິສັດພາສໂກນີ້ມາເປັນໃນຮູບແບບທີ່ແບບວ່າສາມາດດູແລກັນໄດ້ເນາະ. ເຈົ້າ ເຈົ້າ ແມ່ນ ທາງບໍລິສັດເພິ່ນກໍດູແລດີ. ແລະ ໃນອະນາຄົດເນາະ ເອົາງ່າຍຄືທາງອາຈານເຫັນໂອກາດຈັ່ງຊີ້ແລ້ວ ຈະດຳເນີນຕໍ່ແບບໃດ ຖ້າວ່າເຫັນໂອກາດໃນທຸລະກິດພາຍນີ້ແລ້ວ? ເຈົ້າ ເຫັນໂອກາດແນວນີ້ກະຮູ້ສຶກວ່າມັນເຫັນເຖິງໂອກາດໜຶ່ງໃນຕໍ່ໜ້າເນາະ ຂ້າພະເຈົ້າກະຫວັງວ່າຊິນຳພາສະມາຊິກ ຫຼືວ່າລູກທີມເນາະ ຫຼືວ່າປະຊາຊົນທີ່ວ່ານຳໃຊ້ປຸ໋ຍເນາະ ມາທ່ອງທ່ຽວແບບເປັນທີມເຮົາເອງນະ. ອໍ ຖືວ່າໂອກາດຊິເອົາທີມມາຫຼາຍກວ່ານີ້ບໍ່? ແມ່ນໆ. ສ້າງທີມເອງຕິນີ້? ເຈົ້າ ເຈົ້າ ແມ່ນ. ປະມານຈັກລົດ? ເລີ່ມຕົ້ນກະສ່ຳສອງລົດຕູ້ກ່ອນ ລົດຕູ້ປະມານ 20 ກວ່າຄົນ. ແລ້ວ ເປົ້າໝາຍ ທິບໜ້າຄືວ່າເພິ່ນມີກິດຈະກຳອີກບໍ່? ມີຈັກທິບທີ່ຈະມາອີກ? ຢູ່ໃນອີກເດືອນໜ້າເນາະ ຫຼືວ່າປີໜ້າຊະ ປີໜ້າ 2026 ກໍແມ່ນເດີນທາງໄປນອກປະເທດໄທ ແຕ່ວ່າບໍ່ແມ່ນຈຸດນີ້ ກໍຄືພັດທະຍາ ຕົວເມືອງພັດທະຍາເລີຍ. ອໍ ພັດທະຍາເນາະ. ແລ້ວອີກມີຕໍ່ໄປກໍແມ່ນປະມານເດືອນທີ 3 ເນາະ ຢູ່ທີ່ກຸງເທບ ຕົວເມືອງກຸງເທບເລີຍ ລ່ອງເຮືອເຈົ້າພະຍາ. ເພິ່ນວ່າມີຊຽງໃໝ່ອີກບໍ່? ເຈົ້າ ເຈົ້າ ຊຽງໃໝ່ກໍມີເລີຍ. ອໍ ຖືວ່າ ແຕ່ວ່າໃນເດືອນນີ້ເປັນການສົ່ງທ້າຍສຳລັບປີ 2025 2026 2026 ກໍແມ່ນສືບຕໍ່ທ່ອງທ່ຽວເລີຍ ທຸກເດືອນເລີຍ. ຖືວ່າການທ່ອງທ່ຽວຫຼາກຫຼາຍເນາະ. ແມ່ນໆ. ມີແຕ່ສຸດທ້າຍເນາະ ມີຫຍັງຝາກທາງລາຍການຂອງເຮົາແດ່ເນາະ ອາຈານຝາກໄດ້ເລີຍ. ສຸດທ້າຍເນາະ ຂ້າພະເຈົ້າກໍຂໍຝາກເນາະ ສຳລັບທຸກຄົນທີ່ເຫັນຂ້າພະເຈົ້າເນາະ ໄດ້ເຂົ້າມາຈຸດນີ້ ກໍຄືຈາກຂ້າພະເຈົ້າບໍ່ໄດ້ມີທຶນຮອນວ່າຊະ ແຕ່ວ່າໃຊ້ຄວາມສາມາດ ໃຊ້ການສຶກສາຮຽນຮູ້ຈາກບັນດາອາຈານ ແລ້ວກະບໍລິສັດເນາະ ບໍລິສັດພາສໂກລາວ ທີ່ວ່າເປີດໂອກາດໃຫ້ຂ້າພະເຈົ້າໄດ້ຮຽນຮູ້ ເອົາຄວາມຮູ້ເນາະ ເຖິງເຮົາບໍ່ມີທຶນ ແຕ່ເອົາຄວາມຮູ້ໄປສາມາດເຮັດວຽກ ກັບທຸກຄົນໄດ້. ແລ້ວກະຂໍຝາກເນາະ ສຳລັບຜູ້ໃດຢາກມາເຮັດທຸລະກິດນຳບໍລິສັດພາສໂກລາວ ຫຼືວ່າຂ້າພະເຈົ້າເນາະ ກະສາມາດຕິດຕໍ່ເຂົ້າມາທາງໝາຍເລກໂທລະສັບເນາະ 02091406750 ຫຼືວ່າເຟສບຸກ ກໍລະກັນ ສຈ ແດງຈຳປາເນາະ ສາມາດຕິດຕໍ່ເຂົ້າມາໄດ້. ໂອເຄເນາະ.